ປະຊາຊົນຄຸ້ມຢົງ 1 ສາມັກຄີຮ່ວມໃຈກັນສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເປຕົງເຂົ້າພາຍໃນຄຸ້ມບ້ານຂອງຕົນ. ປະຊາຊົນຊາວຄຸ້ມຢົງ 1 ບ້ານພັດທະນາ ບ້ານຢົງ ເມືອງຊະນະສົມບູນ ໄດ້ມີຄວາມສາມັກຄີພ້ອມພຽງກັນ ສ້າງຂະບວນການກໍ່ສ້າງເສັ້ນທາງເປຕົງພາຍໃນຄຸ້ມບ້ານຂອງຕົນຢ່າງເປັນຂະບວນການຟົດຟື້ນ ໂດຍນຳພາຂອງພະອາຈານ ສີທັນ ສຸດທິວົງ ເຈົ້າອະທິການວັດສີສະອາດໜອງຜຳ ຄຸ້ມຢົງ 1 ມີພະສົງສາມະເນນ, ອົງການຈັດຕັ້ງບ້ານ ລວມທັງພໍ່ແມ່ປະຊາຊົນພາຍໃນຄຸ້ມບ້ານດັ່ງກ່າວເຂົ້າຮ່ວມ. ພະອາຈານ ສີທັນ ສຸດທິວົງ ເຈົ້າອະທິການວັດສີສະອາດໜອງຜຳ ຄຸ້ມຢົງ 1 ກ່າວວ່າເສັ້ນທາງເປຕົງຄຸ້ມຢົງ 1 ເລີ່ມລົງມືກໍ່ສ້າງມາແຕ່ວັນທີ 14 ມັງກອນ 2026 ຈົນເຖິງປັດຈຸບັນ ແມ່ນຍັງສືບຕໍ່ການກໍ່ສ້າງຢ່າງເປັນຂະບວນການ, ເຊິ່ງການກໍ່ສ້າງໄດ້ແບ່ງອອກເປັນສອງເສັ້ນທາງຄື ໜຶ່ງ ເລີ່ມແຕ່ຈຸດຫົວຂົວຊາຍແດນເຊື່ອມຕໍ່ລະຫວ່າງບ້ານສະພາຍ ຫາບ້ານພັດທະນາບ້ານຢົງ ຂຶ້ນໄປຫາຊາຍແດນຄຸ້ມຢົງ 2 ຄວາມຍາວ 500 ກວ່າແມັດ ແລະ ເສັ້ນທາງແຫ່ງທີສອງ ເລີ່ມແຕ່ຈຸດສາມແຍກໜ້າປ້າຍບ້ານພັດທະນາ ອ້ອມເຂົ້າໄປຫາຊອຍຫຼັງວັດສີສະອາດໜອງຜຳ ຈົນເຖິງຊາຍແດນເຊື່ອມຕໍ່ລະຫວ່າງຄຸ້ມຢົງ 2 ຄວາມຍາວ 900 ກວ່າແມັດ, ລວມຄວາມຍາວທັງໝົດໃນການກໍ່ສ້າງ 1,400 ແມັດ, ເປັນເສັ້ນທາງເປຕົງເສີມເຫຼັກ ກວ້າງ 5 ແມັດ, ມີຄວາມໜາ 18 ຊັງຕີແມັດ, ໂດຍແມ່ນທຶນສົມທົບຂອງພໍ່ແມ່ປະຊາຊົນພາຍໃນຄຸ້ມຢົງ 1 ແລະ ໄດ້ຈາກການຈັດງານບຸນປະເພນີປະຈຳປີ. ນອກຈາກນັ້ນຍັງໄດ້ຈາກການລະດົມທຶນຈາກພໍ່ແມ່ປະຊາຊົນ, ຍາດຕິພີ່ນ້ອງທັງພາຍໃນ ແລະ ຕ່າງປະເທດ. ຄາດວ່າຈະນຳໃຊ້ງົບປະມານເຂົ້າໃນການກໍ່ສ້າງທັງໝົດບໍ່ຕ່ຳກວ່າ 1 ຕື້ກວ່າກີບ. ເຈົ້າອະທິການວັດສີສະອາດໜອງຜຳກ່າວຕື່ມວ່າ ການກໍ່ສ້າງເສັ້ນທາງເປຕົງໃນຄັ້ງນີ້ ແມ່ນໜຶ່ງໃນແຜນໂຄງການພັດທະນາການປັບປຸງລະບົບພື້ນຖານໂຄງລ່າງຂອງບ້ານທີ່ກຳນົດໄວ້. ທັງນີ້ກໍເພື່ອເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານໃກ້ຄຽງມີຄວາມສະດວກສະບາຍ ແລະ ສຳລັບການກໍ່ສ້າງເສັ້ນທາງເປຕົງດັ່ງກ່າວ ແມ່ນຈະໄດ້ຊອກຫາແຫຼ່ງທຶນນຳພາກສ່ວນຕ່າງໆທີ່ກ່ຽວຂ້ອງຂອງສັງຄົມ ເພື່ອສືບຕໍ່ເຂົ້າໃນການກໍ່ສ້າງໃຫ້ສຳເລັດຕາມແຜນການທີ່ກຳນົດໄວ້. ໂອກາດດຽວກັນນີ້, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ເຈົ້າອະທິການວັດທົ່ງໂພໄຊ, ຄຸ້ມສະພາຍໂພໄຊ, ບ້ານໃຫຍ່ສະພາຍ ໄດ້ມອບເງິນສົດຈຳນວນ 1,600,000 ກີບ ເພື່ອປະກອບສ່ວນເຂົ້າໃນການກໍ່ສ້າງທາງເປຕົງພາຍໃນກຸ່ມບ້ານຢົງ 1 ອີກດ້ວຍ.